ເວົ້າເຖິງວຽກງານອຸດສາຫະກຳການຄ້າເນາະ ອັນທີ່ພົ້ນເດັ່ນ ອັນຫຼັກກໍແມ່ນໄດ້ສົມທົບກັບຫ້ອງການກະສິກຳເມືອງ ໃນການຊຸກຍູ້ສົ່ງເສີມໃນການປູກການລ້ຽງຫັ້ນແຫຼະເນາະ. ກະຖືວ່າເວົ້າເລື່ອງເຂົ້າກິນນີ້ ມາສະເລ່ຍໃສ່ພົນລະເມືອງ ຖືວ່າເມືອງເຟືອງເຮົາຈະມີເຂົ້າກິນເຫຼືອກິນຂາຍເປັນສິນຄ້າປະມານ 12,000 ກວ່າໂຕນເນາະ. ແລ້ວກະໃນນັ້ນກະຖືວ່າອັນເດັ່ນກະແມ່ນເລື່ອງການປູກຢາງພາລາ ກະຖືວ່າມາຮອດປັດຈຸບັນນີ້ ເນື້ອທີ່ສວນຢາງກະມີຢູ່ 900 ປາຍກວ່າເຮັກຕາເນາະ ແລ້ວເນື້ອທີ່ທີ່ເປັນຂີດແລ້ວກະມີຢູ່ 400 ປາຍເຮັກຕາແລ້ວເນາະ. ຖືວ່າແຕ່ລະເດືອນກະແມ່ນຊາວສວນໄດ້ຂາຍຢາງຫັ້ນໃຫ້ກຸ່ມເກັບຊື້ ກໍຄືບໍລິສັດທີ່ເກັບຊື້ຢາງຫັ້ນເປັນປະຈຳ. ວຽກງານການຄ້າແຕ່ເຮົາກະຖືວ່າວຽກຫຼັກໆກະແມ່ນໄດ້ທີ່ປະຕິບັດຕາມທິດຊີ້ນຳຂອງກະຊວງເນາະ ກໍໄດ້ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງເມືອງ ຫຼືວ່າໜຶ່ງເມືອງຜະລິດຕະພັນຫັ້ນ. ເມືອງເຟືອງຂອງພວກຂ້າພະເຈົ້ານີ້ກໍຖືວ່າໄດ້ຊຸກຍູ້ຜະລິດຕະພັນດັ່ງກ່າວນີ້ ຖືວ່າໄດ້ສອງລາຍການແລ້ວເນາະ ເປັນໄດ້ຮັບການຢັ້ງຢືນຈາກກະຊວງອຸດສາຫະກຳການຄ້າ ເປັນສິນຄ້າໂອດອບຂອງເມືອງ ເຊັ່ນວ່ານ້ຳສະຕິ ແລ້ວກະເຫຼົ້າແກບ 100 ປີເຈົ້າ. ແລ້ວກະພ້ອມນີ້ກະຫ້ອງການເຮົາກະໄດ້ສຸມໃສ່ໃນການຄຸ້ມຄອງລາຄາສິນຄ້າຢູ່ທ້ອງຕະຫຼາດເນາະ ໃຫ້ມີ ເອີ້ນວ່າລາຄາປົກກະຕິ ບໍ່ມີການເໜັງຕີງແຮງ. ໂດຍລວມແລ້ວສິນຄ້າທີ່ເອົາມາວາງຢູ່ງານຕະຫຼາດນັດໃນມື້ນີ້ນີ້ເນາະ ແມ່ນສິນຄ້າສ່ວນຫຼວງຫຼາຍ ຫຼືວ່າ 90 ເປີເຊັນ ແມ່ນສິນຄ້າທີ່ຜະລິດຢູ່ພາຍໃນເມືອງນີ້ເນາະ ເຊັ່ນວ່າປາແຫ້ງເບາະ ນີ້ກໍແມ່ນປາທີ່ວ່າເກັບຊື້ຢູ່ໜ້າເຂື່ອນນ້ຳລີກ 1 2 ນີ້ເນາະ. ເຊັ່ນວ່າຜະລິດຕະພັນຢາພື້ນເມືອງ ກໍແມ່ນຄົນຢູ່ເມືອງເຟືອງແຕ່ເຮົານີ້ເປັນຜູ້ຜະລິດ ແລ້ວກໍເປັນ ເອີ້ນວ່າສະໝຸນໄພ ຮາກໄມ້ຮາກຢາຈາກປ່າທຳມະຊາດຢູ່ເມືອງເຟືອງນີ້ເນາະ. ກໍໃນນີ້ກໍຍັງມີເອີ້ນວ່າຜະລິດຕະພັນທີ່ໄດ້ກ່າວມາສອງລາຍການນັ້ນເນາະ ມີນ້ຳສະຕິ ແລ້ວກໍມີເຫຼົ້າແກບ ໂດຍໃຊ້ຊັບພະຍາກອນທຳມະຊາດຢູ່ເມືອງເຟືອງຂອງແຕ່ເຮົາເນາະ. ຖືວ່າຜ່ານມານີ້ແຕ່ເຮົາກໍ ແຕ່ລະເດືອນກໍໄດ້ລົງຕິດຕາມສະພາບລາຄາສິນຄ້າຢູ່ທ້ອງຕະຫຼາດເນາະ ຕະຫຼາດເມືອງ ແລ້ວກໍໄດ້ໃຫ້ເຂົາເຈົ້າ ໄດ້ແນະນຳໃຫ້ເຂົາເຈົ້າຕິດລາຄາສິນຄ້າເປັນເງິນກີບ ໂດຍສະເພາະກໍແມ່ນສິນຄ້າປະເພດສະບຽງອາຫານເນາະ ແຕ່ເຮົາກໍຄຸ້ມຄອງເບິ່ງ ແລະ ຊ່ວງຮອດຍາມປີໃໝ່ ຫຼືວ່າມີງານທີ່ສຳຄັນ ທາງຫ້ອງການແຕ່ເຮົາກໍໄດ້ເຮັດແຈ້ງການ ບໍ່ໃຫ້ແມ່ຄ້າຊາວຂາຍຂຶ້ນລາຄາສິນຄ້າຕາມລຳພັງໃຈເນາະ ແຕ່ເຮົາກໍໄດ້ເຮັດຄືຊັ້ນ. ແລະ ບັນຫາຫຼັກໆເລື່ອງລາຄານ້ຳມັນເຊື້ອໄຟ ກໍແຕ່ເຮົາກໍຕ້ອງໄດ້ປະຕິບັດຕາມແຈ້ງການຂອງກະຊວງ ກໍຄືທາງພະແນກອຸດສາຫະກຳຄ້າແຂວງຫັ້ນແຈ້ງມາ ແຕ່ເຮົາກໍໄດ້ລົງແຕ່ລະປ້ຳກວດກາເປັນປະຈຳເນາະ ຖືວ່າເຂົາເຈົ້າກໍປະຕິບັດໄດ້ດີຢູ່ຜ່ານມາ. ສຳລັບອັນນັ້ນເນາະ ຂໍຝາກເຖິງບັນດາທ່ານທຸກທ່ານເນາະ ທີ່ສົນໃຈຜະລິດຕະພັນຂອງເມືອງເຟືອງ ກໍຄືສິນຄ້າໂອດອບຂອງເມືອງເຟືອງຫັ້ນເນາະ ກໍຖືວ່າຕິດຕໍ່ນຳຫ້ອງການອຸດສາຫະກຳການຄ້າກໍໄດ້ ຫຼືວ່າຕິດຕໍ່ ເອີ້ນວ່າຕົວແທນ ຫຼືວ່າແມ່ນເຈົ້າຂອງຜະລິດຕະພັນກໍໄດ້ເນາະ ເພາະວ່າໂຮງງານນັ້ນຕັ້ງຢູ່ເມືອງເຮົານີ້ແຫຼະ. ຈຸດໜຶ່ງນ້ຳສະຕິກໍແມ່ນຕັ້ງຢູ່ບ້ານທ່າເນາະ ໂຮງງານນ້ຳສະຕິ. ຜະລິດເຫຼົ້າແກບ 100 ປີນີ້ແມ່ນໂຮງງານ ແລະ ແມ່ນຢູ່ບ້ານນາກາງນີ້ເນາະ ຕິດຕໍ່ໄດ້ທຸກເວລາ. ຖືວ່າສິນຄ້າດັ່ງກ່າວນີ້ກໍແມ່ນໄດ້ຮັບການນິຍົມຈາກຜູ້ບໍລິໂພກຕ່າງເມືອງຕ່າງແຂວງນັບມື້ນັບຫຼາຍຂຶ້ນແຫຼະເນາະ.